ພີ່ນ້ອງໄປຫາເງິນແນວໃດມັນຊິອອກເດືອນນີ້ ຊິອອກ ແບບນ້ອງໄປຫາເງິນນີ້ ຄືໄປຮັບຈ້າງ ມີບໍ່ແຖວບ້ານນີ້? ມີ. ໄປຮັບຈ້າງແບບໃດ? ປູກມັນກໍມີ. ປູກມັນນຳເຂົາເຈົ້າ? ຈັກໄຮ່ ກໍປູກໄມ້ວິກ. ອໍ ປູກໄມ້ວິກນຳເຂົາ. ໂດຍ. ມື້ໜຶ່ງເທົ່າໃດເຂົາໃຫ້? 100,000 120,000. ມື້ໜຶ່ງ 100,000 120,000. ໂດຍ. ໂອ້ ຄົນຈີນບໍ່ຈ້າງປູກໄມ້ວິກ ຫຼືວ່າ ຄົນແຖວບ້ານຂ້ອຍເອງ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາ FC ໄປຫານ້ອງໝຶກເນາະພີ່ນ້ອງ ສາວໝຶກເນາະ. ເພາະວ່າບ່າວຜູ້ໄທໄດ້ໂທນັດນ້ອງແລ້ວເນາະພີ່ນ້ອງເນາະ. ດຽວບ່າວຜູ້ໄທຊິໄປຫານ້ອງ ແລ້ວກະທ່ຽວຊົມໝູ່ບ້ານຂອງນ້ອງໝຶກເນາະພີ່ນ້ອງ. ເປັນຈັ່ງໃດກະໄປຕິດຕາມຊົມນຳກັນເນາະພີ່ນ້ອງເນາະ. ອັນນີ້ແມ່ນເປັນໝູ່ບ້ານຂອງນ້ອງໝຶກເນາະ ນ້ອງໝຶກ ນ້ອງລຽງນີ້ແຫຼະ ໝູ່ບ້ານນີ້ເນາະພີ່ນ້ອງ. ນີ້ ອັນນີ້ເປັນໝູ່ບ້ານຂອງນ້ອງໝຶກເນາະພີ່ນ້ອງ ບ້ານຕາກໍ. ອັນນີ້ເປັນເຮືອນຂອງນ້ອງໝຶກເນາະພີ່ນ້ອງ. ອັນນີ້ເປັນເຮືອນຂອງນ້ອງເນາະ. ກະບັນຍາກາດຍາມແລງໆເນາະພີ່ນ້ອງ. ກະ ໂອ້ ບັນຍາກາດຄືຝົນຢາກຕົກເນາະພີ່ນ້ອງເນາະ. ນີ້ ອອກມາຮັບຊົມວິຖີຊີວິດຂອງຊົນເຜົ່າມັງກອງເນາະພີ່ນ້ອງ ຊົນເຜົ່າມັງກອງເນາະ. ນີ້ພີ່ນ້ອງ ບັນຍາກາດເລີຍ ຄັກໆ ພີ່ນ້ອງ. ດຽວບ່າວຜູ້ໄທຊິຍ່າງເລາະໆ ລົງລຸ່ມເນາະພີ່ນ້ອງເນາະ. ກະມີເຮືອນຊານຂອງເຂົາເຈົ້າເນາະ ຢູ່ເຮືອນນ້ອຍໆ ພີ່ນ້ອງ. ນີ້ພີ່ນ້ອງ ເປັນເຮືອນນ້ອຍໆ ພີ່ນ້ອງ ໝູ່ບ້ານຊົນເຜົ່າມັງກອງເນາະພີ່ນ້ອງ. ບັນຍາກາດເນາະພີ່ນ້ອງເນາະ. ບັນຍາກາດຍາມແລງໆ ພີ່ນ້ອງເອີຍ ຄືຝົນຢາກຕົກນີ້ແຫຼະ. ອັນນີ້ເປັນເຮືອນສາວລາວເນາະພີ່ນ້ອງເນາະ ທີ່ບ່າວຜູ້ໄທເຄີຍມາຖ່າຍເນາະ ນ້ອງລາວ. ແຕ່ວ່າບໍ່ຮູ້ວ່ານ້ອງລາວເພິ່ນຢູ່ເຮືອນຫຼືບໍ່ເນາະ. ບັນຍາກາດຍາມແລງໆ. ບັນຍາກາດຍາມແລງ. ໂອ້ ເດັກນ້ອຍເຂົາຫາໄປຈັ່ງໃດ. ເຈົ້ານີ້ຈວກກະ ຮະ? ເຣຍ ຈຸຂາຍເຫັດ. ຢູ່ໃສເຫັດ ຂາຍຢູ່ໃສ? ຂາຍໃຫ້ໃຜ? ນາວຈັງ ຕຽນເທົ່າເລີ ເຍເບິນໄດ້ ເຈຍັນເກີມາ ເບິນບໍ່? ເຍເຈີ. ເດັກນ້ອຍເພິ່ນມາຂາຍເຫັດເພິ່ນວ່າ ພີ່ນ້ອງເນາະ. ເດັກນ້ອຍເພິ່ນມາຂາຍເຫັດ. ຮະ? ຕັງ. ອໍ ເພິ່ນວ່າເຫັດຂົມນະພີ່ນ້ອງ. ນ້ອງໆເພິ່ນມາແຕ່ຂາຍເຫັດພີ່ນ້ອງ. ໂອ້ ບັນຍາກາດໂຄດໄດ້ເລີຍພີ່ນ້ອງເອີຍ. ຂຽວໃບຫຍ້າ. ເປັນເຮືອນນ້ອຍໆນະພີ່ນ້ອງເນາະ. ອັນນີ້ເປັນໝູ່ບ້ານຕາກໍເນາະພີ່ນ້ອງເນາະ. ເປັນຊົນເຜົ່າມັງກອງພີ່ນ້ອງ. ນີ້ເນາະ ເຮືອນກໍເປັນຝາໄມ້ເຫ້ຍເນາະພີ່ນ້ອງ. ນີ້ເປັນຝາໄມ້ເຫ້ຍເນາະ. ສະບາຍດີນ້ອງໝຶກ. ສະບາຍດີ. ສະບາຍດີນ້ອງລຽງ. ສະບາຍດີ. ໂອ້ ສອງສາວພີ່ນ້ອງເອີຍ ດົນແລ້ວບ່າວຜູ້ໄທບໍ່ໄດ້ມາເນາະພີ່ນ້ອງ. ກະເປັນເດືອນສອງເດືອນແລ້ວບໍ່ຈັກ ຄັນບໍ່ແມ່ນກວ່າພີ່ນ້ອງເອີຍ. ບ່າວຜູ້ໄທກະດົນແລ້ວບໍ່ໄດ້ມາເນາະພີ່ນ້ອງເນາະ. ບໍ່ຮູ້ວ່ານ້ອງໆເປັນແບບໃດເນາະ. ຊ່ວງນີ້ກະຍັງບໍ່ຮູ້ວ່ານ້ອງໆເພິ່ນ ຫົວໃຈນ້ອງຍັງວ່າງຫຼືບໍ່ເນາະ ທັງສອງສາວພີ່ນ້ອງ ເພາະວ່າດົນແລ້ວບໍ່ໄດ້ມາພີ່ນ້ອງເອີຍ. ກະມື້ນີ້ບ່າວຜູ້ໄທຊິມາຖາມເບິດແລ້ວເນາະພີ່ນ້ອງເນາະ. ເປັນຈັ່ງໃດນ້ອງ? ສະຖານະນ້ອງເປັນຈັ່ງໃດດຽວນີ້? ຄືເກົ່າ. ຄືເກົ່າ. ປ້າ ຍັງຄືເກົ່າຢູ່. ເປັນໃດ ຍັງໂສດຢູ່ບໍ່ນ້ອງ? ແມ່ນ. ໂສດບໍ່ ຄືເກົ່າ? ຍັງໂສດບໍ່? ຍັງໂສດຄືເກົ່າເນາະ ຫຼືວ່າໃຫຍ່ກວ່າເກົ່າ? ກະໂຕໃຫຍ່ກວ່າເກົ່າເນາະ ມາຮອດນີ້ເນາະ. ເອົາ ຄົນມັນຂະຫຍາຍເດ້ນ້ອງເນາະ ກະໂຕໃຫຍ່ກວ່າເກົ່າແລ້ວມື້ນີ້ ແຕ່ວ່າຍັງໂສດຄືເກົ່າ. ນ້ອງລ້ຽງເດ້ຊະ ຍັງໂສດ ໂສດຢູ່ບໍ່? ໂສດຫຼືໂສດວະ? ໂສດຢູ່ເນາະ. ຕອນນີ້ແມ່ນໃຫ້ນ້ອງເພິ່ນຍ້າຍອອກມານັ່ງຢູ່ນອກນະພີ່ນ້ອງ ເພາະວ່ານັ່ງຢູ່ໃນມັນມືດເນາະພີ່ນ້ອງ. ນ້ອງມຶກເພິ່ນອອກມານັ່ງຢູ່ນອກ ແຕ່ວ່ານ້ອງລ້ຽງເພິ່ນເຈັບຄໍ ເພິ່ນບໍ່ສະບາຍເນາະພີ່ນ້ອງ ເພິ່ນວ່າບໍ່ຢາກເຂົ້າເນາະ. ເພິ່ນກໍເຄີຍເຂົ້າຢູ່ ແຕ່ວ່າເພິ່ນເຈັບຄໍ ເພິ່ນບໍ່ສະບາຍເນາະພີ່ນ້ອງ. ນ້ອງຢູ່ເຮືອນຄົນດຽວບໍ່ນ້ອງ? ແມ່ນ. ພໍ່ແມ່ນ້ອງໄປໃສ? ອອກສວນ. ອອກສວນເບິດລະ? ໂດຍ. ເອົານອກບໍ່ນ້ອງນະ? ແມ່ນ. ແລ້ວເບິດລະບໍ່ ກົນມັນນ້ອງ? ແລ້ວ. ແລ້ວເບິດລະ. ເປັນຈັ່ງໃດຄືວ່າຍັງໂສດຢູ່ເນາະ ຄືວ່າຍັງບໍ່ມີຜູ້ບ່າວ? ເປັນຫຍັງ ບໍ່ມີຜູ້ບ່າວມາລົມບໍ່? ມີຢູ່ ແຕ່ ຍັງ ບໍ່ຖືກໃຈ. ຍັງບໍ່ນັ້ນເນາະ ຍັງບໍ່ຖືກໃຈວ່າຊັ້ນລະເນາະ. ຮະ? ບໍ່ມີ. ກາງຄືນນະບໍ່ມີເລີຍຜູ້ມາລົມເນາະ? ບໍ່ມີ. ອັນນີ້ແມ່ນສາວມຶກທີ່ບ່າວຜູ້ໄທມາລົມນັ້ນແຫຼະເນາະພີ່ນ້ອງ ມາລົມມາຖ່າຍຄລິບຊ່ວງເດືອນກ່ອນນະພີ່ນ້ອງເນາະ. ແຕ່ວ່າດົນແລ້ວບ່າວຜູ້ໄທບໍ່ໄດ້ມາເນາະນ້ອງເນາະ. ແມ່ນ. ດົນແລ້ວບໍ່? ດົນ. ຄິດຮອດທີມງານຢູ່ບໍ່? ຄິດຮອດ. ບ່າວໄກ່ກໍຊິມາອີກແລ້ວມື້ໜ້າ ລາວກໍຊິມາແລ້ວ ລາວກໍໄດ້ ມາໂລດ. ປະມານທິດໜ້າ ວັນຈັນທິດໜ້າ ວັນຈັນວັນອັງຄານແຫຼະ ເພິ່ນວ່າຊິມາ. ນ້ອງເພິ່ນກະ ຖ້າທີມງານມາ ນ້ອງເພິ່ນກະຕ້ອນຮັບເປັນຢ່າງດີຢູ່ເດ້ພີ່ນ້ອງເອີຍ. ມ່ວນຢູ່ ມາຫານ້ອງກໍໄດ້. ພໍ່ແມ່ນ້ອງອອກໄຮ່ບໍ່ ອອກຫຍັງ? ແມ່ນ ອອກໄຮ່. ເຂົາເຮັດຫຍັງ? ປູກໄມ້ວິກ. ປູກໄມ້ວິກ. ໂອ້ ເຂົາປູກໄມ້ວິກ. ໂດຍ. ນ້ອງບໍ່ໄດ້ປູກນຳເຂົາເຈົ້າບໍ່? ບໍ່. ອໍ ສະບາຍເນາະ ລູກສາວດຽວເນາະ. ລູກສາວດຽວນີ້ບໍ່ໄດ້ອອກເລີຍພີ່ນ້ອງ. ຂີ້ຄ້ານ. ຂີ້ຄ້ານ ລູກສາວດຽວເນາະ. ແມ່ນ. ໂອ້ ພີ່ນ້ອງ ພໍ່ແມ່ກໍຮັກແນ່ເນາະ ແມ່ນບໍ່? ເຂົາຮັກເຂົາແພງເນາະ. ໂດຍ. ລູກສາວດຽວ ຜູ້ຊາຍສີ່ຄົນບໍ່ນ້ອງ? ຜູ້ຊາຍສີ່ຄົນເນາະ. ສາມບໍ່? ສາມ. ສາມເນາະ. ແລ້ວຜູ້ຍິງນ້ອງຍັງນ້ອຍອີ່ຫຼີເນາະ. ເອົາ ນ້ອງຍັງນ້ອຍເນາະ. ແມ່ນ. ແຕ່ລະມື້ນ້ອງກໍເອົານ້ອງນີ້ບໍ່ນ້ອງ? ແມ່ນ. ທີ່ວ່ານ້ອງວ່າຄາວຽກ ຄາວຽກນີ້ ນ້ອງເອົານ້ອງນີ້ບໍ່? ໂດຍ. ເປັນຈັ່ງໃດ ມີຢູທູບເບີມາຖ່າຍຫຼາຍຢູ່ບໍ່? ມີຄົນມາຖ່າຍຫຼາຍບໍ່? ເຂົາເຈົ້າມາຖ່າຍ ມີຢູ່ບໍ່? ຫຼາຍ ມີຢູ່ ແຕ່ບໍ່ເຄີຍເຈີເຂົາເຈົ້າ. ສ່ວນຫຼາຍລະໄປວຽກເນາະ ໄປວຽກເນາະ. ແມ່ນ. ບໍ່ເຈີເຂົາເຈົ້າ ເຂົາເຈົ້າບໍ່ເຈີເຮົາເນາະ. ໂດຍ. ຫຼັກໆ ແລ້ວເຂົາເຈົ້າແບບບໍ່ໂທກ່ອນແລ້ວມາຫາໂລດແລ້ວບໍ່ເຫັນເນາະ. ແມ່ນ. ແມ່ນບໍ່? ຖ້າວ່າໂທກ່ອນນັດກ່ອນແລ້ວຈະໄດ້ເຈີແມ່ນບໍ່? ໂດຍ. ພີ່ນ້ອງເອີຍ ສາວມຶກຍິ້ມຫວານພີ່ນ້ອງເອີຍ. ໂອ້ຍ ຫວານ ຫວານ. ກິນເຂົ້າແລ້ວບໍ່ນ້ອງ? ຍັງ. ຍັງບໍ່ໄດ້ກິນເຂົ້າບໍ່? ແມ່ນ. ຍັງບໍ່ໄດ້ກິນເຂົ້າພີ່ນ້ອງເພິ່ນເນາະ. ຈັກໂມງອັນນີ້? ອັນນີ້ 3 ໂມງ ຍັງບໍ່ກິນເຂົ້າທ່ຽງບໍ່? ເຂົ້າເຊົ້າ. ເຂົ້າເຊົ້າຍັງບໍ່ໄດ້ກິນ? ໂດຍ. ປ້າ ເກັ່ງອີ່ຫຼີເນາະ ຍັງບໍ່ກິນເຂົ້າເລີຍ. ແມ່ນ. ປໍ ອີ່ຫຼີ ອີ່ຫຼີ ສ່ຳສາວເບວຜູ້ອັນຢູ່ສາວຊົນເຜົ່າຕາໂອ້ຍຄືກັນ ເພິ່ນກະໄປຖ່າຍມື້ກີ້ນີ້ກະ ນ້ອງສາວເພິ່ນກະຍັງບໍ່ໄດ້ກິນເຂົ້າເຊົ້າ 12 ໂມງ 1 ໂມງເພິ່ນບໍ່ໄດ້ກິນເຂົ້າ. ພີ່ນ້ອງໄປຫາເງິນແນວໃດມັນຊິອອກເດືອນນີ້ ຊິອອກ ແບບນ້ອງໄປຫາເງິນນີ້ ຄືໄປຮັບຈ້າງ ມີບໍ່ແຖວບ້ານນີ້? ມີ. ໄປຮັບຈ້າງແບບໃດ? ປູກມັນກໍມີ. ປູກມັນນຳເຂົາເຈົ້າ? ຈັກໄຮ່ ກະປູກໄມ້ວິກ. ອໍ ປູກໄມ້ວິກນຳເຂົາ. ໂດຍ. ມື້ໜຶ່ງເທົ່າໃດເຂົາໃຫ້? 100,000 120,000. ມື້ໜຶ່ງ 100,000 120,000. ໂດຍ. ໂອ້ ຄົນຈີນບໍ່ຈ້າງປູກໄມ້ວິກ ຫຼືວ່າ ຄົນແຖວບ້ານຂ້ອຍເອງ. ເຂົາກໍຈ້າງຢູ່ເນາະ. ແມ່ນ. 120,000 ນີ້ກິນເຂົ້າເອງເນາະ? ກິນເຂົ້າເອງ. ອາຫານນຳເຂົາ. ແມ່ນ. ອໍ ສະແດງວ່ານ້ອງນີ້ບໍ່ໄດ້ໄປຫຼິ້ນໄປຫຍັງເລີຍເນາະ ເອົາແຕ່ນ້ອງແມ່ນບໍ່? ແມ່ນ. ນ້ອງເພິ່ນກະບໍ່ມີເວລາເນາະພີ່ນ້ອງເນາະ ເພິ່ນກະໄດ້ເອົານ້ອງຢູ່ເຮືອນພີ່ນ້ອງ ຈັ່ງຊີ້ລະ ຢູ່ເຂດຊົນນະບົດເຮົາກະຕ້ອງໄດ້ເອົານ້ອງນະພີ່ນ້ອງເອີຍ ໄປໃສບໍ່ໄດ້ເນາະພີ່ນ້ອງເນາະ. ເປັນຈັ່ງໃດ ຖ້າວ່າມີ FC ແບບຢາກລົມຢາກຄຸຍກັບນ້ອງນີ້ ນ້ອງກະເປີດໃຈໃຫ້ເຂົາເຈົ້າລົມຢູ່ບໍ່ນ້ອງ? ໄດ້. ລົມໄດ້ບໍ່ນ້ອງ? ລົມໄດ້. ຄົນລາວຄົນໄທໄດ້ເບິດບໍ່? ແມ່ນ. ໄດ້ເບິດເນາະ? ໄດ້ເບິດ. ແບບອາຍຸຫຍັງບໍ່ກ່ຽວຕິ? ສ່ຳໃດກໍໄດ້ບໍ່ນ້ອງ? ໂດຍ. ໄດ້ເບິດເນາະ ລົມໄດ້ເນາະ? ລົມໄດ້. ແປວ່າລົມໄດ້ເນາະ? ໂດຍ. ແບບເລື່ອງອາຍຸນີ້ບໍ່ກ່ຽວເນາະນ້ອງເນາະ? ແມ່ນ. ບໍ່ກ່ຽວທັງໃຫຍ່ ບໍ່ກ່ຽວເນາະ ໂຕນ້ອຍໂຕໃຫຍ່ບໍ່ກ່ຽວເນາະນ້ອງເນາະ ແມ່ນບໍ່? ລົມໄດ້ ບ່າວລາວບ່າວໄທ ເປີດໃຈໃຫ້ຄຸຍແມ່ນບໍ່ນ້ອງ? ໂດຍ. ຈັກເປີເຊັນເປີດໃຫ້ໃຈຫັ້ນນະ? 50. 50 ເປີເຊັນ ສະແດງວ່າເຄິ່ງໜຶ່ງເດ້ເນາະ ເປີດໃຫ້ເນາະ. ແມ່ນ ຢ້ານເຂົາເຈົ້າຢາກລົມນຳແດ່. ອໍ ແບບ ແມ່ນໆ ນ້ອງຍັງບໍ່ກ້າເປີດໃຈໃຫ້ຮ້ອຍເນາະ ນ້ອງ ຖືກແລ້ວນ້ອງວ່າເນາະ. ໂດຍ. ຖ້າວ່າເປີດໃຈໃຫ້ໜຸ່ມລາວໜຸ່ມໄທລົມເນາະ ຢູ່ໄກເນາະພີ່ນ້ອງເນາະ ນ້ອງເພິ່ນກະບໍ່ກ້າເປີດໃຈໃຫ້ຮ້ອຍເນາະ ເປີດໃຈໃຫ້ເຄິ່ງໜຶ່ງເພິ່ນວ່າ 50 ເປີເຊັນເນາະພີ່ນ້ອງ ກະແມ່ນຄວາມນ້ອງຢູ່ເນາະພີ່ນ້ອງ. ເນາະ ຖ້າ FC ທ່ານໃດເນາະ ທີ່ສົນໃຈ ຫຼືວ່າຢາກຄຸຍກັບນ້ອງ ຫຼືວ່າຢາກເປີດໃຈກັບນ້ອງເນາະ ກະສາມາດແບບທັກຫານ້ອງໄດ້ເນາະພີ່ນ້ອງ ຫຼືວ່າທັກຫາທາງບ່າວຜູ້ໄທກໍໄດ້ເນາະພີ່ນ້ອງ ຢູ່ຊ່ອງທາງຕິດຕໍ່ກັນຢູ່ໃນໜ້າຊ່ອງຂອງບ່າວຜູ້ໄທເນາະພີ່ນ້ອງເນາະ ທັກຫາບ່າວຜູ້ໄທກໍໄດ້ເນາະ. ພໍ່ແມ່ນ້ອງມາ ກັບມາແຕ່ນານີ້ຈັກໂມງເນາະ? ບາງເທື່ອກະ 4 ໂມງ ແຕ່ໃຫ້ ບາງເທື່ອກະ 4 ໂມງ 5 ໂມງ. ແມ່ນ. ໂອ້ ກັບມາຄ່ຳເນາະ. ໂດຍ. ເນາະ ແມ່ເພິ່ນກະກັບມາຄ່ຳເພິ່ນວ່າພີ່ນ້ອງ ກະປະມານຊິແລງໆພຸ້ນລະ ແມ່ເພິ່ນຊິກັບມາເນາະພີ່ນ້ອງ ພໍ່ແມ່ເພິ່ນ ເພາະວ່າຕອນນີ້ເຂົາເຈົ້າຈະປູກມັນ ແລ້ວກະປູກໝາກວິກບໍ່ນ້ອງ? ແມ່ນ. ແຕ່ກົນມັນນີ້ກະຍັງມີບໍ່ກົນມັນ? ຍັງມີ. ຍັງມີເນາະ. ອ້າວ ນ້ອງ ອ້າຍກະຊິມາຖາມນ້ອງໆ ໄວ້ສ່ຳນີ້ກ່ອນເດີນ້ອງເດີ. ໂດຍ. ມາມື້ໜ້າອ້າຍຊິມາຖາມໃໝ່ເນາະນ້ອງເດີ ແລ້ວກະຖ້າວ່າມີ FC ແບບວ່າຢາກທັກຢາກຫຍັງກະອ້າຍຊິມາຫານ້ອງໃໝ່ເນາະ. ໂດຍ. ຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເດີ. ບ່າວໄທກະຊິຂໍປິດຄລິບໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ເຈີກັນຄລິບໜ້າພໍ່ແມ່ພີ່ນ້ອງເນາະ. ບາຍບາຍ FC ແນ່ເນາະ. ບາຍບາຍ.